ເຮໂລ ສະບາຍດີ ສະບາຍດີຫຼວງພະບາງ. ຖືວ່າຄົນມາໂຄດຫຼາຍເລີຍພີ່ນ້ອງ ຈັກຄົນປະເທດເດີ ປະເທດເດີບໍ່ຮູ້ພີ່ນ້ອງ ມາກອງກັນອາຍະກັນຢູ່ນີ້ພີ່ນ້ອງ ປານອັນນ່າ ຮັງຕົວເຜິ້ງທັດພີ່ນ້ອງ. ຊົມບັນຍາກາດອັນນ່າ ເມືອງຫຼວງພະບາງພີ່ນ້ອງ ປາດໂທ້ ຊົມວິວພີ່ນ້ອງ. ເອົາ ປ່ຽນກັນຂຶ້ນກ່ອນ ນັກທ່ອງທ່ຽວເພິ່ນຈະຂຶ້ນມາອັນນ່າ ມາທ່ຽວມາຊົມເນາະ. ໂອ້ຍ ນີ້ ຄົນພີ່ນ້ອງ ປາດໂທ້ ນີ້ ທາດພູສີພີ່ນ້ອງ ເມືອງຫຼວງພະບາງພີ່ນ້ອງ ຈັດເຕັມທີ່ເລີຍພີ່ນ້ອງ. ມື້ແລງຈະເປັນອັນນ່າ ມື້ອັນນ່າ ເຄົາດາວພີ່ນ້ອງເນາະ ແຕ່ວ່າມື້ນີ້ເປັນວັນທີ 30 ຖ້າວ່າເຄົາດາວມື້ແລງກໍຈະເປັນອັນນ່າ ວັນທີ 1 ປີໃໝ່ ປີ 2026 ພີ່ນ້ອງເນາະ. ຕອນນີ້ຊົ່ວໂມງນີ້ຍັງເປັນອັນນ່າ ປີອັນນ່າ 2025 ຢູ່ພີ່ນ້ອງ ແຕ່ວ່າຊົມບັນຍາກາດ ຊົມວິວອັນນ່າ ເບິ່ງອັນນ່າ ນັກທ່ອງທ່ຽວເພິ່ນຂຶ້ນມາທ່ຽວມາຊົມທາດພູສີພີ່ນ້ອງເນາະ. ປາດ ພີ່ນ້ອງເອີຍ ບອກເລີຍພີ່ນ້ອງນີ້ ແຕ່ວ່າມື້ນີ້ກໍພິເສດເນາະ ສາວນ້ອຍຫຼວງພະບາງ ອັນນ່າ ເພິ່ນອັນນ່າ ພາທ່ຽວພີ່ນ້ອງ ນີ້ເດ້. ປາດໂທ້ ໜ້າຊິເມື່ອຍແຮງຢູ່ພີ່ນ້ອງ. ເອົາ ທັກທາຍສະບາຍດີໄດ້ໄໝ? ນີ້ ນີ້ເຫັນບໍ່? ໂອ້ຍ ພີ່ນ້ອງ ບອກເລີຍພີ່ນ້ອງ ມື້ນີ້ເນາະ ເອົາ ຈວດໆ ພີ່ນ້ອງ ມື້ນີ້ອັນນ່າ ຖືວ່າບັນຍາກາດ ບອກເລີຍວ່າ ມ່ວນອີ່ຫຼີພີ່ນ້ອງເນາະ. ນີ້ ໂອ້ຍເນາະ ເບິ່ງແມ້ ຄົນຮັກກັນພີ່ນ້ອງ ໃກ້ຮອດປີໃໝ່ກໍຫອມກັນໄປໂລດພີ່ນ້ອງ. ມັນຕັ້ງເປັນແບບນີ້ເນາະ ປະເພນີບ້ານເຂົາພີ່ນ້ອງ ແຕ່ວ່າບ້ານເຮົາເຮັດໄດ້ບໍ່ແບບນີ້? ໃກ້ຊິຮອດມື້ເຄົາດາວແລ້ວພີ່ນ້ອງ ຮອດຊົ່ວໂມງເຄົາດາວແລ້ວເນາະ. ເດ້ ປາ ສາວຈີນກັບຄົນງາມໆ ພີ່ນ້ອງ ນີ້ເຫັນບໍ່? ໂອ້ຍ ຈະແມ່ນສາດເດ້ເນາະ. ວາສະໜາເຮົາກໍຊິໄດ້ຊ່ຳນີ້ແຫຼະພີ່ນ້ອງ. ອ້າວ ຈວດ ພີ່ນ້ອງເອີຍ ສະບາຍດີ ຫຼວງພະບາງ.